ຕໍ່ໄປຈະເປັນການເບິ່ງໂຕລາຍງານອີກໂຕໜຶ່ງເນາະ, ກໍຄືເປັນລາຍງານທີ່ຫາກໍພັດທະນາຂຶ້ນມາໃໝ່, ເຊິ່ງລາຍງານໂຕນັ້ນກໍຈະລະອຽດອ່ອນໜ້ອຍໜຶ່ງເນາະ, ກໍຄືລະອຽດກ່ອນໂຕສະຖິຕິນີ້ ກໍຄືສະຫຼຸບຍອດນີ້ ໂຕນີ້ເນາະ, ກົດເຂົ້າໄປ. ເຊິ່ງໂຕສະຖິຕິນີ້ມັນຈະເປັນພາບລວມໂຕທີ່ກ່ອນໜ້ານີ້ເຮົາລັອກອິນເຂົ້າມາໃໝ່ໆປຸບ ເຂົ້າມາມັນຊິເຫັນໜ້ານີ້ ໜ້າພາບລວມ. ແລ້ວຕໍ່ມາເຮົາຊິມີອີກສະຫຼຸບຍອດໂຕໜຶ່ງ ເປັນໂຕສະຫຼຸບຍອດໂຕໃໝ່ເນາະ, ເຊິ່ງຢູ່ໃນນີ້ຫັ້ນນະ ເຮົາສາມາດເລືອກລະບົບໄດ້ເນາະ ແລ້ວກໍເລືອກເພຈໄດ້, ກໍຄືເຮົາຊິມີໂຕສະແດງຍອດເງິນອີ່ຫຍັງ ຍອດອໍເດີອີ່ຫຍັງຕ່າງໆ ລວມແຍກຕາມເພຈເນາະ. ຕົວຢ່າງວ່າເລືອກລະບົບ ເຮົາມີລະບົບຫຍັງແດ່ ມີໄລບບໍ່ ມີເຊວເພຈບໍ່ ອີ່ຫຍັງຫັ້ນນະ, ຕົວຢ່າງອາດຈະເປັນໄລບເນາະ. ຫຼັງຈາກທີ່ເຮົາເລືອກປຸບ ມັນກໍຊິກຳລັງໂຫຼດໃຫ້. ໂອເຄ ຖ້າແບບນີ້ລະ ມາເລືອກເພຈບາດນີ້, ຕົວຢ່າງວ່າເອົາເພຈນີ້ ແລ້ວກໍມັນຈະມີໂຕວັນທີເດືອນປີໃຫ້ເລືອກ ຫຼືວ່າໃຫ້ຄົ້ນຫາໄດ້ເຊັ່ນກັນເນາະ ຢູ່ໃນນີ້. ໂອເຄ ຢູ່ໃນນີ້ ອັນນີ້ອາດຈະເປັນ ເອົາເປັນເດືອນນີ້ເລີຍບໍ່? ນີ້ລໍຖ້າແປັບໜຶ່ງ ກຳລັງໂຫຼດເນາະ. ກໍຊິມີຂໍ້ມູນປະມານນີ້ ຍອດເງິນ ອັນນີ້ແມ່ນລາຍລະອຽດທີ່ເຮົາເລືອກ ຫຼືວ່າຄົ້ນຫາຢູ່ເທິງນີ້ ເປັນລະບົບບໍ່ ເປັນເພຈອີ່ຫຍັງບໍ່ ວັນທີຫຍັງແດ່ນະ. ແລ້ວກໍຕໍ່ມາໂຕທີສອງ ຈະເປັນຍອດເງິນ, ຍອດເງິນຕາມທີ່ເຮົາຄົ້ນຫາຢູ່ເທິງນັ້ນ, ຍອດເງິນກີບ ເງິນບາດ ເງິນໂດລາ ອີ່ຫຍັງ ເຮົາກໍແຍກສະຫຼຸບຕາມສະກຸນເງິນແຕ່ລະສະກຸນຫັ້ນ, ກະຍອດອໍເດີທີ່ຍັງບໍ່ຊຳລະ, ຍອດອໍເດີທີ່ຊຳລະແລ້ວ ອີ່ຫຍັງຫັ້ນ, ຕົ້ນທຶນກຳໄລ ອີ່ຫຍັງຫັ້ນເນາະ. ຕໍ່ມາມີຍອດອໍເດີຄ້າຍໆກັນເນາະ, ມັນຊິມີອໍເດີຂອງໄລບ໌ ຂອງໂພສ ມາຈາກ POS ບໍ່ ອີ່ຫຍັງຫັ້ນເນາະ, ແລ້ວກະພ້ອມກັບສະຖານະອັນອໍເດີຫັ້ນ. ແລ້ວຕໍ່ໄປຈະເປັນຍອດສິນຄ້າໃນຕາມທີ່ຄົ້ນຫາ, ຄືເມື່ອກີ້ນີ້ເລືອກເດືອນນີ້ນະ ກໍເລີຍສະແດງຂໍ້ມູນຂອງເດືອນນີ້ ສິນຄ້າຫັ້ນນະ ມາປະມານນີ້. ແລະ ໂຕນີ້ຕໍ່ມາຍອດສິນຄ້າທັງໝົດ, ອັນນີ້ກໍຄືສິນຄ້າທັງໝົດໃນສະຕັອກຂອງເຮົາເລີຍ ຫຼືວ່າໃນຮ້ານເຮົາເລີຍ. ໂຕນີ້ແມ່ນເຮົາບໍ່ຟິວເຕີ ຫຼືວ່າເຮົາບໍ່ຄົ້ນຫາ ກໍຈະມາໂຊທັງໝົດແບບນີ້ໃຫ້ເລີຍ. ແລະ ໂຕສຸດທ້າຍນີ້ເນາະ ສອງອັນສຸດທ້າຍນີ້ກໍຈະເປັນຍອດສິນຄ້າຂາຍດີບໍ່ ຫຼືວ່າສິນຄ້າຂາຍໄດ້ດີບໍ່ ປະມານນີ້ເນາະ. ອັນນີ້ຈະເປັນໂຕສະຫຼຸບຍອດໂຕໃໝ່ຂອງເຮົາຫັ້ນ. ໃນນີ້ສາມາດເລືອກວັນທີໄດ້ເນາະ. ສຳລັບວິທີການນຳໃຊ້ລະບົບດູດຂອງເຮົານະ ກໍຈົບລົງພຽງເທົ່ານີ້. ຖ້າຫາກວ່າຈຸດໃດບໍ່ເຂົ້າໃຈ ຫຼືວ່າບໍ່ຊັດເຈນ ກໍສາມາດຍ້ອນຫຼັງວິດີໂອໄດ້ ຫຼືວ່າຕິດຕໍ່ຫາທີມງານເພື່ອສອນນຳໃຊ້ອີກບາດໜຶ່ງ ຕິດຕໍ່ມາໄດ້ເລີຍເນາະ. ຂໍຂອບໃຈ.